ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳເວົ້າທີ່ວ່າ ຊາດທີ່ເປັນຄົນນີ້ ໃຫ້ທຳພຽນຄືນົກເຈົ້າ, ຍາມເມື່ອບິນເຜ່ນພາຍໃຫ້ຂາວແຈ້ງດັ່ງນົກຍ່າງ. ມວນມະນຸດທີ່ດຳລົງຊີວິດຢູ່ໃນສັງຄົມໃນປັດຈຸບັນນີ້, ສິ່ງສຳຄັນສຳລັບຄົນເຮົາຕ້ອງປະພຶດຕົນໃຫ້ມີຄຸນສົມບັດ, ທັດສະນະຫຼັກໝັ້ນອັນດີງາມ, ຈຶ່ງຈະໄດ້ຮັບຄວາມນິຍົມຊົມຊອບຈາກຝູງຊົນອ້ອມຂ້າງຢ່າງກວ້າງຂວາງ. ໃນນັ້ນຕ້ອງປະກອບມີຄວາມຮູ້, ຄວາມສາມາດ, ມີຄວາມຖະໜອມຖ່ອມຕົວ, ສຸພາບຂຽມຄົມ, ຈຶ່ງຈະສົມກັບຄຳສອນຂອງປູ່ຍ່າຕາຍາຍທີ່ກ່າວໄວ້ວ່າ ຊາດທີ່ເປັນຄົນນີ້ໃຫ້ທຳຕົນຄືນົກເຈົ້າ, ບາດວ່າບິນເຜ່ນພາຍໃຫ້ຂາວແຈ້ງດັ່ງນົກຍ່າງ. ພວກເຮົາຮູ້ດີແລ້ວວ່າ ຢູ່ໃນວັນນະຄະດີທີ່ອຸດົມສົມບູນຂອງຊາດເຮົາ, ບັນດາຄຳສຸພາສິດ, ຄຳຜະຫຍາກາບກອນ ລ້ວນແລ້ວແຕ່ແມ່ນຄຳເວົ້າທີ່ຈົບງາມ, ເຊິ່ງປູ່ຍ່າຕາຍາຍຂອງພວກເຮົາໄດ້ປະດິດຄິດແຕ່ງຂຶ້ນມາ ເພື່ອເປັນການອົບຮົມບົ່ມນິດໄສຂອງລູກຫຼານ, ໂດຍໃຊ້ຮູບແບບການສົມທຽບຕ່າງໆ ໃຫ້ພວກເຮົາໄດ້ມີການຄົ້ນຄິດຕຶກຕອງ, ພິຈາລະນາຖີ່ຖ້ວນໃນການເຄື່ອນໄຫວດຳລົງຊີວິດ, ດັ່ງຄຳວ່າ ຊາດທີ່ເປັນຄົນນີ້ໃຫ້ທຳພຽນຄືດັ່ງນົກເຈົ້າ. ນົກເຈົ້າແມ່ນສັດປີກຊະນິດໜຶ່ງທີ່ອາໄສຢູ່ຕາມຫ້ວຍຮ່ອງໜອງບຶງ, ໂດຍອາໄສປູ, ປາ, ກຸ້ງ, ຫອຍ ແລະ ສັດນ້ຳອື່ນໆ ເປັນອາຫານໃນການລ້ຽງຊີບ, ເຊິ່ງມັນມີຄວາມອົດທົນພາກພຽນ, ໃຊ້ທຸກວິທີທາງເພື່ອໃຫ້ໄດ້ອາຫານມາ. ແຕ່ບໍ່ໄດ້ໝາຍຄວາມວ່ານົກເຈົ້າມີສັນຊາດຕະຍານຄິດຕົວະຫຼອກລວງດອກ, ແຕ່ມັນຫາກມີນິດໄສສະຫງົບສະຫງຽມຂຽມຄົມ, ອີກຢ່າງຍັງສະຫຼຽວສະຫຼາດ. ຖ້າທຽບໃສ່ກັບຄົນແລ້ວ, ແມ່ນເພິ່ນຢາກສັ່ງສອນໃຫ້ພວກເຮົາຮູ້ວ່າເປັນຄົນຕ້ອງມີຄວາມຮູ້, ຄວາມສະຫຼາດ, ມີຄວາມສາມາດ, ມີຄຸນສົມບັດທັດສະນະຂຽມຄົມ, ບໍ່ອວດອົງທະນົງຕົວ, ບໍ່ປາກກ້າວ່າແຂງ, ເປັນນັກຮຽນຕ້ອງຮູ້ຈັກເຄົາລົບນັບຖືຄູອາຈານ, ເຊື່ອຟັງຄຳສັ່ງສອນຂອງເພິ່ນ, ເວລາຮຽນຕ້ອງເຊື່ອຟັງຄຳອະທິບາຍຂອງຄູ, ກ້າສະແດງອອກໃນການຕອບຄຳຖາມຢູ່ເລື້ອຍໆ, ເອົາໃຈໃສ່ແກ່ບົດຝຶກຫັດເພື່ອຍາດແຍ່ງເອົາຄະແນນດີໃນຫ້ອງ ຫຼື ເວລາສອບເສັງ. ເວລາຢູ່ໃນຄອບຄົວຕ້ອງເຄົາລົບນັບຖື, ຮັກແພງພໍ່ແມ່, ອ້າຍເອື້ອຍນ້ອງ, ເອົາໃຈໃສ່ຟັງຄຳສັ່ງສອນຂອງເພິ່ນ, ບໍ່ຄວນຕອບຖ້ອຍຖຽງຄວາມ, ຕ້ອງເປັນຄົນດຸໝັ່ນຂະຫຍັນພຽນ, ຮູ້ຮັກການອອກແຮງງານ, ພ້ອມນັ້ນກໍຍາດແຍ່ງເອົາຄວາມຮູ້ຄວາມສາມາດໃຫ້ແກ່ຕົນເອງ. ຫາກເຮັດໄດ້ຄືແນວນັ້ນ ກໍຈະພົບແຕ່ຄວາມສຸກ, ຄວາມສະບາຍ, ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ, ສົມກັບຄຳສຸພາສິດຕອນທີ່ວ່າ ຍາມເມື່ອບິນຜ່ານພາຍໃຫ້ຂາວແຈ້ງດັ່ງນົກຍ່າງ, ເຊິ່ງມັນສະແດງອອກໃຫ້ເຫັນເຖິງການສຶກສາອົບຮົມຄົນເຮົາໃຫ້ມີຄຸນສົມບັດດີ, ມີທັດສະນະຖືກຕ້ອງໃນສັງຄົມ. ນອກຈາກບັນຫາທີ່ກ່າວມາຂ້າງເທິງນັ້ນ, ພວກເຮົາເປັນນັກຮຽນຍິ່ງຈຳຕ້ອງສ້າງຕົນເອງໃຫ້ມີຄວາມຮູ້, ມີຄວາມສະຫຼາດ, ມີຄຸນສົມບັດທັດສະນະອັນດີງາມ. ໃນປັດຈຸບັນປະເທດຊາດພວກເຮົາຮຽກຮ້ອງຕ້ອງການຜູ້ຄົນທີ່ມີຄວາມຮູ້, ຄວາມສາມາດ, ມີຄຸນສົມບັດດີເພື່ອມາສ້າງສາພັດທະນາບ້ານເມືອງໃຫ້ມີຄວາມຈະເລີນສີວິໄລ. ຖ້າພວກເຮົາເຮັດໄດ້ຄືແນວນັ້ນ ກໍຈະມີຊື່ສຽງກຽດສັກສີ, ເປັນທີ່ຮູ້ຈັກຂອງຄົນທັງຫຼາຍ, ເຮັດໃຫ້ຄົນອື່ນຮັກແພງເຄົາລົບນັບຖື, ມີຄຸນຄ່າແກ່ສັງຄົມ ແລະ ປະເທດຊາດ, ດັ່ງຄຸນສົມບັດຂອງທ່ານໄກສອນ ພົມວິຫານ, ທ່ານສຸພານຸວົງ ແລະ ຜູ້ອື່ນໆ ທີ່ລ້ວນແລ້ວແຕ່ມີຄວາມຮູ້, ຄວາມສາມາດອັນສູງສົ່ງ, ມີຄວາມສະຫຼຽວສະຫຼາດ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ເຊິ່ງຄຸນງາມຄວາມດີຂອງເພິ່ນ ປຽບເໝືອນລະຄັງທອງທີ່ດັງກ້ອງໄປທົ່ວຈັກກະວານ. ແຕ່ກົງກັນຂ້າມກັບຄົນທີ່ຂາດຄຸນສົມບັດເປັນຄົນໂລບມາກໂລພາ, ບໍ່ມີນ້ຳໃຈຊື່ສັດຕໍ່ປະເທດຊາດ, ຕໍ່ປະຊາຊົນ, ສຳຜັດຂາຍຊາດ, ຂາຍປະຊາຊົນ, ເຊັ່ນ ບຸນອຸ້ມ, ຜຸ້ຍ ຊະນະນິກອນ, ກະຕ່າຍ ແລະ ລູກແລ້ງຕີນມືຂອງພວກເຂົາ. ເຊິ່ງຄົນຈຳພວກນີ້ບໍ່ມີສິນທຳໃນໃຈ, ໃນທີ່ສຸດກໍຖືກຂັບໄລ່ໄສຫົວອອກຈາກພື້ນແຜ່ນດິນໄປຢ່າງສິ້ນເຊີງ. ເຊິ່ງມັນສອດຄ່ອງກັບຄຳສຸພາສິດທີ່ວ່າ ສິນທຳຍ່ອມຊະນະອະທຳ. ດັ່ງນັ້ນ ພວກເຮົາເປັນຄົນຕ້ອງສ້າງຕົນເອງໃຫ້ມີຄ່າແກ່ສັງຄົມ ແລະ ປະເທດຊາດ. ເວົ້າລວມແລ້ວ, ຄຳສຸພາສິດນີ້ມີລັກສະນະສຶກສາອົບຮົມຄົນໃຫ້ມີຄຸນສົມບັດ, ທັດສະນະທີ່ຖືກຕ້ອງ ເພື່ອນຳໃຊ້ເຂົ້າໃນການດຳລົງຊີວິດຕະຫຼອດໄປ. ຈາກການອະທິບາຍ ແລະ ພິສູດຄຳສຸພາສິດທີ່ກ່າວມາຂ້າງເທິງນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນວ່າ ເກີດມາເປັນຄົນຕ້ອງມີຄວາມຮູ້ຄວາມສາມາດ ແລະ ມີທັດສະນະຄຸນສົມບັດຄຽງຄູ່ກັນໄປ. ດັ່ງນັ້ນ ພວກເຮົາເປັນນັກຮຽນຕ້ອງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນຄົນທີ່ພຽບພ້ອມໄປດ້ວຍຄວາມຮູ້ຄວາມສາມາດ, ມີທັດສະນະຄຸນສົມບັດອັນດີງາມ ເພື່ອໄປປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ ໃຫ້ມີຄວາມຈະເລີນກ້າວໜ້າ. ຄັດມາຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.